ໄຟຍັງບໍ່ຕັດເດີ ກຳລັງມາ ກຳລັງມາ ໄຟຍັງບໍ່ຕັດເດີ. ຕ້ອງຂໍໂທດຫຼາຍໆເນາະທຸກຄົນ ຕ້ອງຂໍໂທດຫຼາຍເດີທຸກຄົນ ພໍດີວ່າໄລຟ໌ສົດເຮົາຕັດກະທັນຫັນເນາະ ບໍ່ຮູ້ວ່າເກີດຈາກຫຍັງເນາະທຸກຄົນ ຢູ່ດີໆກະຕັດໄປເສີຍເລີຍເນາະ. ໃໝ່ຢູ່ໃສ? ໃໝ່ຢູ່ຈອມເພັດເດີເຈົ້າ. ແມ່ນໃຜທີ່ວ່າກຳລັງເບິ່ງຢູ່ເມື່ອກີ້ນີ້ ແອດມິນຕ້ອງຂໍໂທດຫຼາຍໆເດີ ທີ່ວ່າໄລຟ໌ສົດຕັດກະທັນຫັນເນາະ ແອດມິນກໍບໍ່ຮູ້ວ່າເກີດຈາກຫຍັງເນາະ ມັນຈຶ່ງຕັດກະທັນຫັນເນາະ. ເຊິ່ງວ່າສະຖານະການຕອນນີ້ກໍຄື ລົດດັບເພີງເຮົາໄດ້ມາຮອດແລ້ວເນາະ ກຳລັງເລັ່ງສີດນ້ຳເນາະທຸກຄົນ. ຢູ່ໃສເຈົ້າ? ຢູ່ຈອມເພັດເດີເຈົ້າ ຈອມເພັດເມືອງສີສັດຕະນາກເນາະ. ແອດມິນຕ້ອງຂໍໂທດຫຼາຍໆເດີ ທີ່ວ່າບໍ່ທັນໄດ້ຂຽນຫົວຂໍ້ໄລຟ໌ນີ້ເທື່ອເນາະ ເພາະວ່າຈາກທີ່ແອດມິນໄລຟ໌ເມື່ອກີ້ແລ້ວ ຢູ່ດີໆມັນກະຕັດໄປຢ່າງກະທັນຫັນເນາະ. ເຊິ່ງຕອນນີ້ທີມງານເຮົາກະກຳລັງເລັ່ງສີດນ້ຳເພື່ອຄວບຄຸມເພີງເດີທຸກຄົນ. ມີຄົນຕິດຢູ່ໃນບໍ່? ບໍ່ມີເດີ ບໍ່ມີເດີ. ຕອນນີ້ເພິ່ນອອກມາໄດ້ເບິດແລ້ວເນາະ. ເຊິ່ງເພິ່ນຢູ່ເຮືອນຫັ້ນແມ່ນຄົນດຽວເນາະ ເນື່ອງຈາກວ່າຜູ້ເຖົ້າໃນເຮືອນຂອງເພິ່ນຫັ້ນແມ່ນເພິ່ນປ່ວຍເນາະ. ຫວ່າງແລງນີ້ຊ່ວງປະມານ 3-4 ໂມງແລງເນາະ ແອດມິນກໍຍັງມາຮັບເພິ່ນໄປໂຮງໝໍຢູ່ເນາະ ແຕ່ຕອນນັ້ນໜ້າຈະແມ່ນເພິ່ນຍັງເຝົ້າຜູ້ເຖົ້າເພິ່ນຢູ່ໂຮງໝໍເນາະ ແລ້ວກໍມີຄົນຢູ່ເຮືອນຫັ້ນສະເພາະບາງຄົນເທົ່ານັ້ນເນາະ. ແລ້ວອີກຢ່າງມື້ນີ້ເປັນວັນສິນ ຫຼາຍໆເຮືອນກໍອາດຈະແບບວ່າບູຊາຫຍັງຊີ້ນະທຸກຄົນ ຕ້ອງຄອຍລະມັດລະວັງເດີ ເລື່ອງໂຕນີ້ນະທຸກຄົນ. ສຳລັບເຮືອນແມ່ນໃຜທີ່ວ່າເປັນເຮືອນໄມ້ເນາະ ຕ້ອງໄດ້ລະມັດລະວັງອີ່ຫຼີເນາະ. ທີມງານເຮົາ ໄມ້ ພາກັນຖ່າຍຮູບໄວ້ແດ່ ຢ່າຢືນຢູ່ລະ. ບໍ່ມີເດີເຈົ້າ ບໍ່ມີເດີ ບໍ່ແມ່ນເດີເຈົ້າ. ຈອມເພັດແຖວເຮືອນຈັດສັນເນາະ ຫຼືວ່າໝູ່ບ້ານຈັດສັນ ເຂົາເຈົ້າເອີ້ນວ່າຄ້ອຍຕຸກກະຕາຈັ່ງຊີ້ນະທຸກຄົນ. ທີ່ວ່າແມ່ນໃຜຢູ່ນີ້ໜ້າຈະຮູ້ດີເນາະ ເຂົາເຈົ້າເອີ້ນຄ້ອຍຕຸກກະຕາ ຫຼືວ່າຄ້ອຍໂຮງຮຽນນິລະດາເນາະ. ເຊິ່ງຕອນນີ້ອ້າຍນ້ອງດັບເພີງກະກຳລັງເລັ່ງສີດນ້ຳເນາະ ເພາະວ່າທາງໃນເຮືອນກະມີທັງແກັສອີ່ຫຍັງເນາະ ເຊິ່ງຕ້ອງໄດ້ລະວັງ. ຄືໄລຟ໌ໂຕນີ້ເນາະທຸກຄົນ ແອດມິນຕ້ອງຂໍໂທດຫຼາຍໆເດີ ທີ່ວ່າບໍ່ທັນໄດ້ຂຽນຫົວຂໍ້ໃຫ້ເບິ່ງເນາະ ເພາະວ່າເມື່ອກີ້ແອດມິນໄລຟ໌ຕັ້ງແຕ່ຕົ້ນເນາະ ເຊິ່ງຢູ່ດີໆມັນກໍຕັດໄປເລີຍຫັ້ນນະທຸກຄົນ. ແອດມິນບໍ່ຮູ້ວ່າມັນເກີດຈາກຫຍັງເນາະ ຢູ່ດີໆກໍຕັດເນາະ ແລ້ວແອດມິນກໍຫາຂຶ້ນມາໄລຟ໌ໃໝ່ຫວ່າງກີ້ນີ້ເນາະ. ຢູ່ບ້ານໃດ? ຢູ່ບ້ານຈອມເພັດ ເມືອງສີສັດຕະນາກເດີ ຢູ່ຮ່ອມໂຮງຮຽນນິລະດາເນາະ. ຕອນນີ້ທາງອ້າຍນ້ອງດັບເພີງກະກຳລັງເລັ່ງສີດນ້ຳເນາະທຸກຄົນ ກຳລັງເລັ່ງສີດນ້ຳ. ທີ່ວ່າເພີງມັນຮຸນແຮງເນາະທຸກຄົນ ເນື່ອງຈາກວ່າເຮືອນເພິ່ນຈະເປັນເຮືອນໄມ້ ເຮືອນໄມ້ ແລ້ວກໍທາງລຸ່ມເປັນດິນເນາະ ທາງເທິງເປັນໄມ້ ໄມ້ຫຍັງເຈົ້າ ໄມ້ເຮືອນເດີເຈົ້າ ໄມ້ເຮືອນປະຊາຊົນເນາະ. ຈາກທີ່ແອດມິນຈື່ໄດ້ເນາະ ທີ່ວ່າມາຮັບ ຜູ້ປ່ວຍຢູ່ເຮືອນເພິ່ນຫວ່າງແລງນີ້ເນາະ. ເຮືອນເພິ່ນໜ້າຈະມີເຮືອນນຳກັນສອງຫຼັງເນາະ ທີ່ວ່າຢູ່ນຳກັນ. ມັນມີແຕ່ໄມ້ຂອງເກົ່າເນາະ ແຕ່ບູຮານແຕ່ກີ້ວ່າ 50-60 ປີລະເຮືອນລາວນະ. ຖືກບໍ່? ເຮືອນລາວມີສອງຫຼັງຕິດກັນ. ເອີ ນີ້ ສອງຫຼັງຕິດກັນ ຫຼັງໃຫຍ່ກັບຫຼັງນ້ອຍ ມີຫຼັງໃຫຍ່ກັບຫຼັງ ມີສາມຫຼັງ ກໍສາມຫຼັງຢູ່ຂ້າງໜ້ານີ້ ຫຼັງນ້ອຍນະ. ເພາະວ່າຫວ່າງແລງນີ້ເຮົາມາຮັບຜູ້ປ່ວຍຫັ້ນ ແມ່ນເຮົາຮັບຢູ່ຫຼັງໃຫຍ່ ຫຼັງໄມ້ຫັ້ນ ແລ້ວຈະມີຫຼັງອັນໜຶ່ງອີກຂ້າງໆລາວ. ເອີ ແມ່ນລະ ມີໄມ້ໄດ້ຢູ່ຫັ້ນນະ ຂ້ອຍເຫັນ. ຫວ່າງແລງນີ້ນະ ຫວ່າງອັນ 4-5 ໂມງນີ້ນະ ເຮົາມາຮັບນະ ອັນແມ່ຕູ້ຫັ້ນ ລາວຍ່ຽວບໍ່ອອກ ລະເອົາອັນໄປແຍ່ທໍ່ຍ່ຽວ. ພີ່ນ້ອງນ້ອງເຂີຍ ພີ່ນ້ອງສາວວ່າ ໂດຍ ອັນ ພໍດີອັນເພິ່ນກະໂທມາແຈ້ງ ພວກເຮົາອອກມາເບິ່ງແລ້ວ ອໍ ຕົກໃຈຄືກັນວ່າເປັນເຮືອນຫຼັງນີ້. ມີ ມື້ນີ້ວັນສິນແດ່ເດ້ ວັນສິນແດ່. ໂດຍ ເຮືອນລູກສາວເພິ່ນທຳໃໝ່ ຫຼັງດຽວເຂົ້າໄປຈອບເບິ່ງກ່ອນເດີ. ໂອ້ຍ ຢູ່ບ້ານຈອມເພັດເດີເຈົ້າ ຈອມເພັດ ເມືອງສີສັດຕະນາກເນາະ. ໄຮໂຊກ ໄຮໂຊກ ເຮົາຈອມເພັດໄດ໋. ອັນນີ້ຄືໄຮໂຊກຫວາ? ໄຮໂຊກ ເອົ້າ ໄຮໂຊກ ບໍ່ແມ່ນຈອມເພັດຫວາ? ບໍ່ແມ່ນຈອມເພັດ. ໂອ້ ໄຮໂຊກ. ໂອ້ ເຮົາຫາກໍຮູ້. ໂອ້ ໄຮໂຊກ ນັ້ນແຫຼະ. ເອີ ຊັ້ນອັນນັ້ນເນາະ ຮ່ອມໂຮງຮຽນນິລະດາ ຮ່ອມໂຮງຮຽນນິລະດາ ຫຼືວ່າຫ້ອຍຕຸກກະຕາ. ຕ້ອງຂໍໂທດຫຼາຍໆເດີ ແອດມິນກໍໃຫ້ຂໍ້ມູນຜິດເນາະ ແອດມິນກໍຄິດວ່າແມ່ນບ້ານຈອມເພັດເນາະ. ອັນທີ່ຈິງເພິ່ນວ່າບໍ່ແມ່ນບ້ານຈອມເພັດ ມັນເປັນບ້ານໄຮໂຊກເນາະ ແຕ່ວ່າເອີ້ນອີກຢ່າງໜຶ່ງກໍຄືຮ່ອມຄ້ອຍຕຸກກະຕາເນາະທຸກຄົນ. ຕິດຊາຍແດນນະ. ເຊິ່ງອ້າຍນ້ອງດັບເພີງເພິ່ນກະເລັ່ງດັບເພີງຢ່າງເຕັມທີ່ເນາະທຸກຄົນ. ເຊິ່ງເພີງກະ ມັນເປັນໄມ້ນະທຸກຄົນ ລົງແຮງອີກເນາະ. ມື້ນີ້ນະເຮັດໃຫ້ໄຟມັນລາມໄປໄວ ລາມໄປໄວເນາະ. ເຮືອນປະຊາຊົນແມ່ນບໍ່? ແມ່ນລະເຈົ້າ ເຮືອນປະຊາຊົນເດີ. ອັນນີ້ເພິ່ນເອີ້ນວ່າ ລະຫວ່າງບ້ານໄຮໂຊກກັບບ້ານຈອມເພັດ ເມືອງສີສັດຕະນາກເນາະທຸກຄົນ. ແຕ່ວ່າອັນທີ່ຈິງຫັ້ນ ມັນຢູ່ລະຫວ່າງບ້ານ ແຕ່ວ່າແຖວນີ້ເພິ່ນເອີ້ນວ່າແມ່ນຄ້ອຍຕຸກກະຕາ. ເຊິ່ງຕອນນີ້ລົດດັບເພີງມາອີກຄັນແລ້ວເນາະທຸກຄົນ. ເຈົ້າຂອງເຮືອນປອດໄພບໍ່? ປອດໄພເດີເຈົ້າ. ຕາມທີ່ເພິ່ນແຈ້ງເນາະ ວ່າມີເພິ່ນຢູ່ເຮືອນນີ້ຄົນດຽວ ເນື່ອງຈາກວ່າຕອນແລງຂອງມື້ນີ້ແມ່ນຄົນຢູ່ເຮືອນເພິ່ນບໍ່ສະບາຍເນາະ ເຊິ່ງເປັນຜູ້ເຖົ້າເພິ່ນບໍ່ສະບາຍເນາະ ແອດກໍຫາພາໄປໂຮງໝໍ. ແຕ່ວ່າຄືປັດຈຸບັນນີ້ນະທຸກຄົນ ເຮືອນທີ່ຖືກໄຟໄໝ້ນະ ເປັນເຮືອນຂອງຜູ້ປ່ວຍທີ່ວ່າແອດຮັບໄປໂຮງໝໍຫວ່າງແລງນີ້ເນາະ ເຊິ່ງແບບມັນເປັນເລື່ອງທີ່ແບບວ່າໂຄດໆຂອງໜ້າຕົກໃຈເລີຍນະທຸກຄົນ. ແລ້ວເຮືອນທີ່ໄໝ້ເນາະ ມັນຈະທາງເທິງຈະເປັນໄມ້ ທາງລຸ່ມຈະເປັນດິນເນາະ ເຊິ່ງທາງເທິງທີ່ວ່າເປັນໄມ້ ມັນຈະເປັນເຊື້ອເພີງຊັ້ນດີເລີຍ ເພາະວ່າໜຶ່ງຢູ່ນີ້ເນາະ ມັນຈະລົມແຮງມື້ນີ້ນະ ແລ້ວເຮັດໃຫ້ເພີງທີ່ໄໝ້ນະ ມັນໄປໄວເລີຍທຸກຄົນ. ແຖວໃດນໍ? ແຖວໃດນໍ? ຢູ່ເຂດຈອມເພັດເດີເຈົ້າ ຫຼືວ່າເພິ່ນເອີ້ນຄ້ອຍຕຸກກະຕາເນາະ. ອັນນັ້ນນະ ຈອດ ສ່ວນກ່ຽວຂ້ອງອອກໄປໄດ້ບໍ່? ເພາະວ່າທີມງານເພິ່ນເຮັດວຽກຍາກຫັ້ນນະ. ກັນປະຊາຊົນທີ່ວ່າບໍ່ມີຄວາມກ່ຽວຂ້ອງຫັ້ນນະ. ແມ່ນໆ ໄໝ້ຢູ່ໃສແອດ? ໄໝ້ຢູ່ທີ່ບ້ານທ້າຍໂສກເນາະ ຕໍ່ກັບບ້ານຈອມເພັດເນາະ ຫຼືວ່າເພິ່ນເອີ້ນອີກຢ່າງໜຶ່ງກໍຄືຄ້ອຍຕຸກກະຕາເນາະ.